ແຊບອະ ກິນເຂົ້າໜ້ອຍແທ້ມື້ນີ້ນະ ປ້າປ້ອນນະ. ກິນຫຼາຍຫວາ? ຮະ ກິນຫຼາຍຢູ່ບໍ່? ຄືວ່າກິນໜ້ອຍໆໜຶ່ງ. ແມ່ນ. ກິນບໍ່ແຊບບໍ່? ຫຶ? ກິນບໍ່ແຊບບໍ່? ຄືກິນໜ້ອຍແທ້. ອອກໄປວຽກກ່ອນ. ສະບາຍດີ ມື້ນີ້ຊິອອກໄປສົ່ງເຄື່ອງລູກຄ້າເນາະ ກໍເລີຍວ່າແຕ່ງໂຕອັນນ່າ ແບບສະບາຍໆ. ອັນນີ້ແມ່ນເສື້ອຂອງອັນນ່າ ຮ້ານໄໝໃນວັງ ເຂົາເຈົ້າເອົາໃຫ້ເນາະ ກໍເລີຍວ່ານຸ່ງ ນຸ່ງແລ້ວກໍມາໃສ່ກັບເຄື່ອງເງິນ ມັນເຂົ້າກັນເນາະ. ອັນນີ້ແມ່ນເຄື່ອງເງິນ ເງິນແທ່ງດຽວນີ້ກໍແພງໆເນາະ ຫວ່າງເດືອນແລ້ວເດືອນກ່ອນ ກິໂລລະ 68,000 ດຽວນີ້ກິໂລລະ 80,000. ໂອ້ ຄັນຜູ້ໃດຊື້ແລ້ວເອົາມ້ຽນໄວ້ຂາຍຍາວນານເນາະ ຊິໄດ້ກິນກຳໄລຫຼາຍ. ມື້ນີ້ແມ່ແກ້ວຊິໄປສົ່ງເຄື່ອງລູກຄ້າກ່ອນເດີ ມີຫຼາຍອັນທີ່ໄປສົ່ງເນາະ. ລູກຄ້າສັ່ງມີຄໍລາພຽວແດ່ ມີຄຣີມກັນແດດແດ່ ມີໄວຟາຍແດ່ ມີອັນນ່າ ໄຂ່ແຜ່ນແດ່ເນາະ. ກ່ອນຊິໄປສົ່ງຍັງບໍ່ທັນໄດ້ກິນກາເຟ ຊິອອກໄປກິນກາເຟຕອນທ່ຽງເນາະ. ແມ່ແກ້ວກິນກາເຟຕອນທ່ຽງ ກິນເຂົ້າກິນນ້ຳແລ້ວເບິດ ແລ້ວກະຊິກິນກາເຟ. ໂອເຄ ພົບກັນຄລິບໃໝ່ ບາຍບາຍ.